ປ່ຽນຈໍ itel A70 ເນາະ ໂຕນີ້ຈະເປັນປະມານນີ້ເນາະ ໂຕນີ້ ແກະແລ້ວແຫຼະເນາະ ແກະແລ້ວຈະເປັນປະມານນີ້. ໂຕນີ້ຈະໃສ່ແກະສອງເທື່ອເນາະ ຖອດຊິມໂຕນີ້ອອກ ແກະແບບນີ້ເນາະ. ໂຕນີ້ຄືເທື່ອທີໜຶ່ງເນາະ. ຫຼັງຈາກນັ້ນໃຫ້ເຮົາຫັນນັອດໂຕນີ້ເນາະ ຫັນອອກເລີຍເນາະ. ຫຼັງຈາກເຮົາຫັນທາງເທິງແລ້ວເນາະ ໃຫ້ມາຫັນທາງລຸ່ມຕໍ່ເນາະ. ໂຕນີ້ເປັນຫຍັງຈັ່ງຫັນທາງລຸ່ມເນາະ ເພາະວ່າສາຍແພມັນຈະຜ່ານກັນກັບສາຍຈໍເນາະ. ໂຕນີ້ເຮົາກໍເລີຍໃຊ້ເວລາມາຫັນທາງລຸ່ມພ້ອມເນາະ. ໂຕນີ້ຖ້າບໍ່ຫັນຈະໃສ່ບໍ່ໄດ້ ຫຼືວ່າແກະບໍ່ໄດ້ເນາະ. ໂຕນີ້ມັນເປັນແກະສອງເທື່ອເນາະ ເຮົາຕ້ອງຫັນເບິດສອງເລີຍເນາະ ມັນຈຶ່ງສາມາດອອກໄດ້ເນາະ. ຖ້າເຮົາບໍ່ແກະກໍຄືຈະອອກບໍ່ໄດ້ເນາະ. ນີ້ຈະເປັນປະມານນີ້ເນາະ. ນີ້ ຫຼັງຈາກນັ້ນໃຫ້ເຮົາຈິ້ມໂຕອັນຊິມນີ້ອອກເນາະ ໂຕແຜງຊິມນີ້ ໂຕແຜງໃສ່ຊິມນີ້ອອກເນາະ ອອກມາຊິມກະໂປງໄປເນາະ. ໂຕນີ້ຫຼັງຈາກນັ້ນໃຫ້ເຮົາຈິ້ມເຂົ້າແລ້ວກໍຮູດເລີຍເນາະ ຮູດອອກເລີຍເນາະ ຮູດອອກເລີຍເນາະ. ຫຼັງຈາກນັ້ນແກະຂຶ້ນເລີຍ ຈະເປັນປະມານນີ້ເນາະ. ແກະອອກມາຈະເປັນປະມານນີ້ລະ. ຫຼັງຈາກນັ້ນໃຫ້ເຮົາມາງັດແພຈໍນີ້ ແລ້ວກໍງັດແບບນີ້ເນາະ ງັດອອກແບບນີ້ ງັດອອກຮຽບຮ້ອຍແລ້ວເນາະ. ໃຫ້ຫາຈໍມາລອງເລີຍບັດນີ້ເນາະ ຫາຈໍມາລອງເລີຍເນາະ. ຈາກເຮົາໄດ້ຈໍເປັນທີ່ຮຽບຮ້ອຍເນາະ ຈໍກໍເປັນຈໍໃໝ່ໆເລີຍເນາະ. ໂຕນີ້ເຮົາກໍແກະເລີຍເນາະ ໃຫ້ເຮົາເອົາມາລອງເລີຍເນາະ ມາລອງເລີຍ ຈະລອງປະມານນີ້ແຫຼະເນາະ. ເອົາກວບລົງເນາະ ທີ່ສຳຄັນໂທລະສັບຕ້ອງມີແບັດເນາະ ກ່ອນເຮົາຊິລອງຈໍເນາະ ຢ່າລືມແທ້ໆ ໂຕນີ້ຕ້ອງໃຫ້ມັນມີແບັດພ້ອມເນາະ. ສຽບແພຈໍແລ້ວມາສຽບໂຕນີ້ເນາະ. ຫຼັງຈາກນັ້ນໃຫ້ມາກົດນິດເປີດຂຶ້ນເນາະ. ນິດແລ້ວກໍເປີດຂຶ້ນ ຢ່າລືມນິດເນາະ ຖ້າບໍ່ນິດຈະບໍ່ໄດ້ເນາະ. ໂຕນີ້ຈະຂຶ້ນປະມານນີ້ເນາະ ຂຶ້ນມາແລ້ວເນາະ. ຫຼັງຈາກນັ້ນກໍມີແຕ່ໃຫ້ເຮົາລໍເນາະ ລໍໃຫ້ມັນຂຶ້ນມາອັນຮຽບຮ້ອຍ ແລ້ວຈ້ຳເບິ່ງເນາະ. ຫຼັງຈາກມັນຂຶ້ນມາແລ້ວເນາະ ຈະເປັນປະມານນີ້ເນາະ. ມັນຈ້ຳໄດ້ຫຼືບໍ່ລະ ເຮົາຕ້ອງລອງເບິ່ງເນາະ ວ່າມັນຈ້ຳໄດ້ບໍ່. ເລື່ອນຂຶ້ນເນາະ ເຂົາບອກໃຫ້ເລື່ອນຂຶ້ນ ໂຕນີ້ຕ້ອງເລື່ອນເບິ່ງເນາະ ຄືຈ້ຳບໍ່ໄດ້ຊະ ລອງເບິ່ງເນາະ. ໂຕນີ້ກໍຄືມັນຈະຈ້ຳໄດ້ຢູ່ເນາະ ແຕ່ວ່າເຮົາຕ້ອງເຮັດໃຫ້ມັນຖືກ ຈ້ຳຖືກຈຸດເນາະ. ໂອເຄ ຈະເປັນປະມານນີ້ເນາະ. ຫຼັງຈາກນັ້ນໃຫ້ເຮົາປິດເຄື່ອງເນາະ ປິດເຄື່ອງ ຫຼືວ່າແກະແບັດເລີຍກໍໄດ້ເນາະ. ເອົາອອກເລີຍເນາະ ໂຕນີ້ເອົາອອກ. ຫຼັງຈາກນັ້ນກໍໃຫ້ເຮົາແກະເລີຍເນາະ ບັດນີ້ແກະ ໂຕນີ້ດຶງຂຶ້ນເລີຍເນາະ ດຶງຂຶ້ນເລີຍ. ອໍ ແຂງເປັນແຂງເລີຍ ດຶງຂຶ້ນເລີຍເນາະ. ໂຕນີ້ຄືດຶງໃຫ້ເບິ່ງແບບສົດໆເລີຍເນາະ. ອັນໂຕນີ້ບໍ່ແນະນຳໃຫ້ເອົາອັນນັ້ນເນາະ ເອົາເຫຼັກແຫຍ່ເນາະ ໃຫ້ໃສ່ຢາງເນາະ ໃສ່ຢາງປະມານນີ້ເນາະ ຢາງຫຍັງກໍໄດ້ເນາະ ເປັນຢາງທີ່ວ່າແຫຼບໆບາງໆເນາະ ໃຫ້ມາໃສ່ງັດຂຶ້ນເລີຍ ນີ້ເນາະ ມັນຈະງັດຂຶ້ນໄດ້. ນີ້ ເປັນປະມານນີ້ລະເນາະ. ຫຼັງຈາກເຮົາງັດຂຶ້ນມາແລ້ວກໍມາແປງເນາະ ມາແປງໃຫ້ມັນ ຫຼັງຈາກເຮົາເອົາແບັດອອກແລ້ວເນາະ ໃຫ້ມາງັດແພຕົວລຸ່ມນີ້ເນາະ ແລ້ວກໍດັນຈໍອອກເລີຍເນາະ. ດັນຈໍອອກມັນກໍຊິເປັນແບບນີ້ເນາະ ຖ້າຈໍບໍ່ເດີມມັນກໍຈະອອກໄດ້ເລີຍເນາະ ດັນຂຶ້ນໜ້ອຍໜຶ່ງມັນກໍອອກເລີຍເນາະ ເນາະ. ນີ້ຈະເປັນປະມານນີ້ເນາະ ອອກມາຈະໄດ້ປະມານນີ້ ດຶງອອກເນາະ ຕົວນີ້ເນາະ ດຶງຂຶ້ນເລີຍກໍໄດ້ ດຶງອອກຖິ້ມເລີຍເນາະ ຕົວນີ້. ຫຼັງຈາກນັ້ນໃຫ້ເຮົາອະນາໄມຂອບມັນນີ້ ອະນາໄມຮຽບຮ້ອຍເບິດ ແລ້ວກໍຈັ່ງເອົາຈໍມາລົງເນາະ. ດຽວເຮົາອະນາໄມແລ້ວ ເຮົາຈັ່ງຊິມາເອົາຈໍລົງໃຫ້ເບິ່ງຕໍ່ເນາະ. ຫຼັງຈາກເຮົາອະນາໄມເປັນທີ່ຮຽບຮ້ອຍເນາະ ມາເອົາຈໍລົງເລີຍບັດນີ້ ມາເອົາຈໍໃສ່ເລີຍເນາະ ຈະໄດ້ປະມານນີ້ເນາະ ແດກລົງໄປເນາະ ນີ້ເນາະ. ປະກົບເບິ່ງກ່ອນວ່າຢູ່ໃສແຈບ ຢູ່ໃສບໍ່ແຈບເນາະ ຮູບເບິ່ງເນາະ ວ່າມັນແຈບຄັກຫຼືບໍ່ເນາະ. ຕົວນີ້ຖືວ່າໄດ້ຢູ່ ຢາກເອັນໜ້ອຍໜຶ່ງເນາະ ເອັນໜ້ອຍໜຶ່ງ ແຕ່ວ່າໄດ້ຢູ່ເນາະ. ຫຼັງຈາກນັ້ນໃຫ້ເຮົາມາບີບໂຕທາງກົ້ນມັນນີ້ເນາະ ກ່ອນເນາະ ບີບເຂົ້າເນາະ ຕົວນີ້ມາບີບທາງເທິງເນາະ ນີ້ເນາະ ບີບເຂົ້າປະມານນີ້. ຫຼັງຈາກນັ້ນໃຫ້ເອົາແບັດມາປະກົບເລີຍເນາະ ມາໃສ່ເລີຍຫັ້ນແຫຼະເນາະ ປຶບ ໃສ່ເຂົ້າໄປເນາະ ປັບ ນີ້ເນາະ ໃສ່ເຂົ້າໄປປະມານນີ້. ຫຼັງຈາກນັ້ນກໍເປີດເຄື່ອງເບິ່ງເນາະ ວ່າມັນຂຶ້ນບໍ່. ໂອເຄ ຫຼັງຈາກມັນຂຶ້ນແບບນີ້ແລ້ວເນາະ ເພື່ອບໍ່ເປັນການເສຍເວລາເນາະ ໃຫ້ເຮົາເອົາຝາມາກວບເລີຍເນາະ ຕົວນີ້ເນາະ ຝາຫຼັງມັນນະ ມາກວບເລີຍເນາະ ໝາຍຄວາມວ່າປະກອບເຂົ້າເລີຍຫັ້ນແຫຼະເນາະ. ເອົາຝາຕົວນີ້ມາກວບເຂົ້າເລີຍເນາະ. ຕົວນີ້ຈະເຮັດໃຫ້ຂັ້ນຕອນປະກອບໝາກເນາະ ຕົວນີ້ ແຕ່ຕິດກາວຄືຊິມີຜູ້ຕິດເປັນເບິດແຫຼະເນາະ ມັນບໍ່ສຳຄັນປານໃດດອກເນາະ. ຕິດກາວມັກໜາກໍຕິດເອົາໜາ ມັກບໍ່ໜາກໍຕິດເອົາບໍ່ໜາເນາະ ອີງຕາມຜູ້ມັກວ່າຈັ່ງໃດ ຕິດໜ້ອຍຕິດຫຼາຍເນາະ ແຕ່ວ່າໃຜມັກຕິດຫຼາຍກໍເອົາຫຼາຍໆເນາະ ໃສ່ຫຼາຍໆ ປະມານນີ້. ຫຼັງຈາກເຮົາອັດຝາເປັນທີ່ຮຽບຮ້ອຍເນາະ ອັດຝາຫຼັງ ອັດໂຕຂອບແກນກາງນີ້ເນາະ ຮຽບຮ້ອຍເນາະ. ມາຈ້ຳເບິ່ງມັນກໍໄດ້ປົກກະຕິເນາະ ແຕ່ວ່າພຽງແຕ່ເຮົາບໍ່ຮູ້ລະຫັດລູກຄ້າຊື່ເນາະ. ໂຕນີ້ຈະໄດ້ປະມານນີ້. ຫຼັງຈາກນັ້ນກໍຫັນນັອດທາງລຸ່ມນີ້ເນາະ ແຕ່ວ່າເຮົາຊິບໍ່ໄດ້ຫັນໃຫ້ເບິ່ງດອກ. ໂຕນີ້ຄືກັນເນາະ ຫັນຮຽບຮ້ອຍເນາະ ຫັນຮຽບຮ້ອຍເບິດ ແລ້ວກໍມາໃສ່ຊິມໃຫ້ລູກຄ້າເນາະ ໃສ່ຊິມໃຫ້ລູກຄ້າ. ໂຕນີ້ພໍເປັນຄ່າວໆເນາະ ແຕ່ວ່າຂັ້ນຕອນນີ້ເຮົາຊິບໍ່ໄດ້ເຮັດໃຫ້ເບິ່ງເນາະ. ຮຽບຮ້ອຍເບິດ ແລ້ວກໍເລີກຕິດກາວໜ້າຈໍເນາະ ແຕ່ວ່າໂຕນີ້ເຮົາກໍຊິບໍ່ໄດ້ເຮັດໃຫ້ເບິ່ງເນາະ ເພື່ອບໍ່ໃຫ້ຄລິບມັນຍາວເນາະ. ກໍຊິປະມານນີ້ເນາະ ວິທີປ່ຽນຈໍ iTel A70 ເນາະ A70 A50 ສີປະມານດຽວກັນນີ້ແຫຼະເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້ເນາະ. ຖ້າວ່າມີເຄື່ອງຄືແບບນີ້ ລູກຄ້າປະ ເຮົາກໍຊິເຮັດໃຫ້ເບິ່ງເນາະ ທະຍອຍເຮັດໃຫ້ເບິ່ງເນາະ.